ຄລິບແລ້ວ ພວກເຮົາຊິບໍ່ໄດ້ເວົ້າອີກເທື່ອໜຶ່ງ. ຖ້າອ່ານໃນຊື່ຄລິບວ່າພວກເຮົາມາເຮັດຫຍັງ. ຕອນນີ້ຢູ່ຂອງລົດ ບ່ອນຈອດລົດຂອງແຟລກຊິບມໍ. ກິນຫຼືດົມ? ຈ່າຍເງິນຄັບ. ກິນຫຼືຍັງຄັບ? ມາຮອດຕອນນີ້ ເວລາພວກເຮົາກະເບິດແລ້ວ 1 ຊົ່ວໂມງ ບໍ່ໄດ້ເຮັດຫຍັງ ຍ່າງ ກິນ ຫາກິນ ເບິດແລ້ວ 1 ຊົ່ວໂມງ ຜູ້ນີ້ກິນເບິດແລ້ວ. ປີໃໝ່ຊິມາຮອດນີ້ ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ ແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານ. ຝາກກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ເຮົາເດີ. ໄປແລ້ວ ບາຍບາຍ.